ອນນີ້ເຮົາກຳລັງຊິພາກັນແຫ່ເຂີຍເດີ້ພີ່ນ້ອງເອີຍ. ກອງເດີ ກອງເດີ ແນມກອງຕິ ແນມກອງ ເສື້ອດຳ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໜຶ່ງ ສອງ ສາມ ເດີ ກົດໄລ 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 ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ບັດນີ້ເຮົາກໍຊິພາກັນແຫ່ເຂີຍກ່ອນເດີພີ່ນ້ອງ, ບັດນີ້ແຫ່ເຂີຍໄປເຮືອນເຈົ້າສາວກ່ອນ. ໂອ້ຍ ເປັນເວລາທີ່ລໍຄອຍມາດົນພີ່ນ້ອງເອີຍນີ້. ໄປ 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 ພີ່ນ້ອງ ມາແຫ່ເຂີຍນຳກັນ. ນາງເພັດຊິມາບໍ? ເອີ ນ້ອງເພັດຊິມາພີ່ນ້ອງ. ມາເດີພໍ່ແມ່ພີ່ນ້ອງ ມາຮ່ວມຍິນດີເນາະ ກັບສາວສຸກ ແລະກະບ່າວຕ້ອງເດີພີ່ນ້ອງເອີຍ. ແມ່ວ່າກະມີສີສັນສົດໃສພີ່ນ້ອງ ມື້ນີ້ກະໄດ້ເນາະ. ເອີ ກະໃສ່ໄມ້ເທັງຄູ່ໄດ້ ຄັນວ່ານັ້ນກະໃສ່. ສຳລັບຮັບປະທານອາຫານແມ່ນເປັນເວລາ 17 ນາລິກາເນາະ. ຕອນນີ້ເປັນເວລາແຫ່ເຂີຍ. ທາງຂ້າພະເຈົ້າຂໍອະນຸຍາດ ຈົ່ງຕັ້ງໃຈຟັງເນາະ ຈະເຂົ້າສູ່ພິທີບາສີສູ່ຂວັນ. ຮຽນບັນດາທ່ານ ການຈັດຕັ້ງອຳນາດການປົກຄອງບ້ານສົມພັດວິໄລ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນບັນດາທ່ານແຂກ ແລະ ເພື່ອນມິດສະຫາຍ ທັງສອງກ້ຳສອງຝ່າຍທີ່ນັບຖື ແລະ ຮັກແພງ. ຂໍສະແດງຄວາມເຄົາລົບນັບຖືມາຍັງຄູ່ສົມລົດໃໝ່ໃນມື້ນີ້. ຂ້າພະເຈົ້າ ໂດຍການຮັບການມອບໝາຍແຕ່ງຕັ້ງຈາກຄະນະພັກຄະນະບັນຊາ ກອງພັນສ້າງແສງ 564 ຂຶ້ນກັບກອງພົນທະຫານທີ 4 ໂດຍປະຕິບັດຕາມກົດໝາຍສ້າງຄອບຄົວແຫ່ງ ສປປ ລາວ ຕໍ່ກັບຜູ້ທີ່ຮອດອາຍຸກະສຽນ ສາມາດສ້າງຄອບຄົວໄດ້ ອີງຕາມຄວາມມັກຮັກຂອງຄູ່ບ່າວສາວ ແລະ ການຕົກລົງເຫັນດີເປັນເອກະພາບຂອງເຈົ້າໂພດລຸງຕາ, ພໍ່ແມ່, ຍາດຕິພີ່ນ້ອງ ຕະຫຼອດຮອດການຈັດຕັ້ງທັງສອງຝ່າຍ. ດັ່ງນັ້ນ ໃນມື້ນີ້ກໍເປັນອີກມື້ໜຶ່ງທີ່ມີຄວາມໝາຍຄວາມສຳຄັນຍິ່ງ ເປັນວັນສິລິມຸງຄຸນ ແລະ ເປັນມື້ສັນວັນດີ ໃນການຈັດພິທີບາສີສູ່ຂວັນຄູ່ສົມລົດໃໝ່ ລະຫວ່າງທ້າວຮ້ອຍຕີ ຈັນທະວົງ ຂັນສຸລິວົງ ແລະ ນາງສຸກສັນ ແກ້ວຈະເລີນ. ໃນວັນທີ່ມີມຸງຄຸນນີ້ ໄດ້ມີການຈັດຕັ້ງຂອງສອງກ້ຳສອງຝ່າຍ ແລະ ເຈົ້າໂຄດລຸງຕາ, ຍາດຕິພີ່ນ້ອງ, ອຳນາດການປົກຄອງບ້ານ ຕະຫຼອດຮອດເພື່ອນມິດສະຫາຍທີ່ຮັກແພງທັງສອງຝ່າຍ ໄດ້ເປັນກຽດເຂົ້າຮ່ວມພິທີໃນຄັ້ງນີ້. ສະນັ້ນ ເພື່ອເຮັດໃຫ້ມື້ນີ້ເປັນສິລິມຸງຄຸນຍິ່ງໆຂຶ້ນຕໍ່ໄປ, ຂ້າພະເຈົ້າ ພັນຕີ ສົມສະໄໝ ສອນວິໄລສັກ ຫົວໜ້າການເມືອງກອງຮ້ອຍທີ 3 ຂຶ້ນຜ່ານຂໍ້ຕົກລົງສ້າງຄອບຄົວໃໝ່ຂອງຄະນະພັກຂັ້ນເທິງກອງພົນຕະຫຼາດໝາຍເລກ 4. ໃນໂອກາດນີ້ຂໍອະນຸຍາດເຂົ້າສູ່ເນື້ອໃນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ ເອກະລາດ, ປະຊາທິປະໄຕ ເອກະພາບ ວັດທະນະຖາວອນ. ກະຊວງປ້ອງກັນປະເທດ ກອງພົນທະຫານຮາບທີ 4 ໃບອະນຸມັດສ້າງຄອບຄົວ ທີ່ສະຫວັນນະເຂດ ເລກທີ 382 ກພຊ 4 ທີ່ສະຫວັນນະເຂດ ວັນທີ 27 ເດືອນ 5 ປີ 2025. ອີງຕາມກົດໝາຍຄອບຄົວແຫ່ງ ສປປ ລາວ ສະບັບເລກທີ 05/ສພຊ ລົງວັນທີ 26 ເດືອນກໍລະກົດ ປີ 2008 ວ່າດ້ວຍການຈົດທະບຽນຄູ່ສົມລົດ ວ່າດ້ວຍຈົດທະບຽນຄູ່ສົມລົດ ກອງພົນທະຫານຮາບທີ 4 ຕົກລົງ ອອກໃບອະນຸມັດສ້າງຄອບຄົວໃຫ້ແກ່ສະຫາຍ ຮ້ອຍຕີ ຈັນທະວົງ ຂັນສຸລິວົງ ຊັ້ນ ຕອນນັ້ນໄດ້ຊັ້ນວ່າຕີເນາະ ຊັ້ນຮ້ອຍຕີ ເກີດເມື່ອວັນທີ 10 ເດືອນ 7 ປີ 1994 ໜ້າທີ່ຮັບຜິດຊອບ ຫົວໜ້າໝູ່ ກອງປະຈຳກອງພັນສ້າງແສງ 564 ກອງພົນທະຫານຮາບທີ 4 ສ້າງຄອບຄົວກັບນາງ ສຸກສັນ ແກ້ວຈະເລີນ ເກີດເມື່ອວັນທີ 8 ເດືອນ 8 ປີ 1999 ອາຊີບປະຊາຊົນ ບ້ານຢູ່ປັດຈຸບັນ ບ້ານສົມພັດວິໄລ ເມືອງອຸທຸມພອນ ແຂວງສະຫວັນນະເຂດ. ທັງສອງເປັນຄູ່ຜົວເມຍຖືກຕ້ອງຕາມກົດໝາຍ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ມອບໃຫ້ອົງການຈັດຕັ້ງທີ່ກ່ຽວຂ້ອງ ຈັດຕັ້ງປະຕິບັດຕາມການຕົກລົງສະບັບນີ້. ຫົວໜ້າກອງພົນທະຫານຮາບທີ 4 ພັນເອກ ໃຈເພັດ ວົງແສນສົມ. ຕັ້ງໜ້າສ້າງຄອບຄົວໃໝ່ໃຫ້ກາຍເປັນຄອບຄົວວັດທະນະທຳ. ໝົດສິດທິຂອງຂ້າພະເຈົ້າເນາະ. ມາວັນນີ້ຂ້າພະເຈົ້າກໍບໍ່ມີຫຍັງ ໃນນາມຕາງໜ້າໃຫ້ຄະນະພັກ ຄະນະບັນຊາຂອງພັນສ້າງແສງ 564 ບໍ່ມີຫຍັງ ກໍຂໍສະແດງຄວາມຂອບອົກຂອບໃຈມາຍັງອຳນາດການປົກຄອງບ້ານ ມາຍັງເຈົ້າຄົນລຸງຕາ ພາເຂົາ ແລະ ສະແດງຄວາມຂອບອົກຂອບໃຈມາຍັງຄູ່ສົມລົດໃໝ່ ທີ່ໄດ້ສະຫຼະຈາກຊີວິດໂສດ ເຂົ້າສູ່ຊີວິດຄອບຄົວ. ຂ້າພະເຈົ້າຂໍຖືໃນໂອກາດນີ້ໂດຍຫຍໍ້ ຈະໃຫ້ຄຳຕັກເຕືອນ ສອງຄູ່ຜົວເມຍນີ້ ເອົາຜົວເອົາເມຍ ໂດຍບໍ່ແມ່ນເປັນຜົວງົວເມຍຄວາຍ. ເອົາຖືກຕາມລະບຽບກົດໝາຍ ເອົາຖືກຕາມຮີດຄອງປະເພນີຂອງບ້ານເຮົາ ບ້ານເມືອງເຮົາເດີ. ສະນັ້ນ ຂ້າພະເຈົ້າກໍສຸດທີ່ ໃນນາມຜູ້ບັນຊາ ໃນນາມການຈັດຕັ້ງ ໃນນາມເຈົ້າພາບ ກໍບໍ່ມີຫຍັງ ບໍ່ມີຫຍັງ ໃຫ້ພ້ອມພຽງກັນ ຄູ່ຜົວເມຍນີ້ໃຫ້ເປັນຜົວແກ້ວເມຍທິບ ຜົວຫິບເມຍແຊວເນາະ. ເມຍເວົ້າໃຫ້ຜົວອົດ ຜົວເວົ້າໃຫ້ເມຍຟັງເນາະ. ມາຮອດນີ້ໄດ້ສະຫຼະຊີວິດໂສດເຂົ້າສູ່ຊີວິດຄອບຄົວ ມີຫຼາຍປະຖົມປັດໄຈ ສອງຄູ່ຜົວເມຍຈະໄດ້ສຶກສາຮ່ຳຮຽນເນາະ ຈະໄດ້ສຶກສາຮ່ຳຮຽນນຳເຈົ້າໂຄດລຸງຕາ ນຳພໍ່ນຳແມ່ ນຳຍາດຕິພີ່ນ້ອງ ເພື່ອນມິດສະຫາຍ ແມ່ນບໍ່ທ່ານ? ນຳເພື່ອນມິດສະຫາຍເນາະ ແລະ ບໍ່ໃຫ້ຂຶ້ນລົງ ບໍ່ໃຫ້ເຂົ້າສວນຜັກ ແລະ ບໍ່ໃຫ້ຫັກສວນແຕງ ໂດຍບໍ່ໄດ້ຮັບຄຳອະນຸຍາດເນາະ. ຖ້າບໍ່ມີຕ້ອງໃຫ້ຂໍ ຍຶດຖືຫຼັກໝັ້ນຄຳຂວັນທີ່ວ່າ ເພິ່ງຕົນເອງ ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຈັ່ງກັບກາຍມາເປັນຄຳຂວັນທີ່ວ່າ ຕັ້ງໜ້າສ້າງຄອບຄົວໃຫ້ກາຍເປັນຄອບຄົວແບບຢ່າງ ກາຍເປັນຄອບຄົວວັດທະນະທຳ. ມາຮອດນີ້ ຂ້າພະເຈົ້າໃຫ້ທັດສະນະຄູ່ສອງຜົວເມຍ ມີເຂົາຈັ່ງມີເຮົາ ແມ່ນບໍ່ທ່ານຈອມພົນ? ເຈົ້າ ມີເຂົາຈັ່ງແມ່ນມີເຮົາເນາະ. ມາຮອດນີ້ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈ ແລະ ສະແດງຄວາມຕົບມືຊົມເຊີຍໃຫ້ແກ່ຄູ່ສົມລົດໃໝ່ໃນໂອກາດນີ້. ງາມເລີຍ ງາມເລີຍ ຂໍຂອບໃຈ. ໝົດ. ຕໍ່ໄປຂໍມອບທັງຮີດຄອງປະເພນີການຈັດຕັ້ງຂອງຂັ້ນບ້ານ ດຳເນີນໄປຕາມລາຍການ. ຂໍຂອບໃຈ. ຫຼາຍຈອກ ຢ່າເວົ້າດັງ. ຕົວນີ້ແຫຼະ ມອບຕົວນີ້ກ່ອນ. ເອົາ ອັນມອບຕົວນີ້ນະ ສິນສອດຄ່າດອງ ມອບສິນສອດຄ່າດອງ ມອບສິນສອດຄ່າດອງ ຜູ້ໃດມອບ ພໍ່ແມ່ຜູ້ໃດ ໃນສູດຕາມປະເພນີວ່າ ຈັ່ງພະເກົ້າແລ້ວຈັ່ງໃຫ້ມອບ ຍົກໃຫ້ໃຜ ເປັນຫຍັງ ຜູ້ໃດຊິມາຮັບນີ້ນະ ຊິມາຮັບ ອັນນີ້ເດີເນາະ ເພາະວ່າ ເຊັດ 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 ເອີຍນາງ ຂ້າພະເຈົ້າໃຫ້ນາງຕາງໜ້າ ອຸ້ຍ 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 ຄອບຄົວເນາະ ຕ້ອມກະແມ່ນເນາະ ຕາມລັດຖະວົງ ນາງຕາງໜ້າເນາະ ຂໍຂອບໃຈນຳທາງການຈັດຕັ້ງພັນເນາະ ແລ້ວກະທັງອັນແກ້ວດອງສຳລັບສອງຝ່າຍເນາະ ສະນັ້ນແຫຼະ ຖືວ່າມານີ້ເນາະ ກໍຖືວ່າຂ້າພະເຈົ້າກໍຂໍຮັບຄຳ ເພາະວ່າທາງເທິງເພິ່ນ ທາງການຈັດຕັ້ງເພິ່ນເນາະ ສະນັ້ນແຫຼະ ພິທີສຸດທ້າຍກໍຂໍມອບທາງພະແກ້ວໂຮມນີ້ແຫຼະ ທາງຮີດທາງຄອງ ຖືວ່າທຳພະແກ້ວພະຄອງ ຖືວ່າພ້ອມທຸກຢ່າງ ຖືວ່າເປັນເງິນເປັນຄຳກໍຢູ່ນີ້ແຫຼະ ຖືວ່າເປັນຄ່າແກ້ວສິນສອດກໍຖືວ່າຢູ່ນີ້ ຕາມຈຳນວນທີ່ເຮົາຕົກລົງກັນໄວ້ໃນບົດບັນທຶກຫັ້ນແຫຼະ ຖືວ່າທຸກຢ່າງກະ ງົວ ໝູ ຖືວ່າຄົບຊຸດເນາະ ກໍຖືມອບໃຫ້ເຖົ້າແກ່ລຸງຕາເບິດທຸກຄົນຢູ່ນີ້ແຫຼະ ກໍຖືວ່າທຸກຢ່າງກໍຖືວ່າມອບໃຫ້ທາງເຖົ້າແກ່ໂຮມມີກຳຄອງເນາະ ກໍຊິມີເທົ່ານັ້ນເນາະ ບໍ່ຫຼາຍເນາະ ເວົ້າຫຼາຍກໍມັນຊິຍາວ ຖືວ່າມື້ນີ້ມັນ ມັນບໍ່ຄືໝໍລຳ ຖືວ່າມື້ນີ້ມັນມື້ດີເລີຍເນາະ ເວົ້າຫຼາຍຊະ ໂອເຄເນາະ ໂດຍ ມາໄດ້ຕອນເຊົ້າແລ້ວ ພັກໜຶ່ງແລ້ວ ບໍ່ເປັນຫຍັງ ເພາະວ່າທຸກຢ່າງມັນແລ້ວໄປແລ້ວ ແລ້ວໄປແລ້ວ ແລ້ວກໍມອບໃຫ້ເຈົ້າແລ້ວ ແລ້ວ ມອບແລ້ວ ຕູ້ ຜູກແຂນໝໍສຸດໄດ້ນະ ຍັງບໍ່ຜູກແຂນເພິ່ນຫັ້ນ. ຄັນເວົ້າຫຼາຍມັນກໍຊິຍາວອີກເນາະ ມັນດີເດ້ ມັນດີແລ້ວກໍພໍເວົ້າຫຼາຍ ເວົ້າໜ້ອຍໆກໍຈະຫຼາຍພໍ ຄັນບໍ່ຄົບນີ້ເຂົາຈະຖາມເອົາເດີ ເດີ ນີ້ເດີ ນີ້ເດີ ຄ່າແກ້ວສິນສອດສິນດອງນີ້ລະ ນີ້ຄົບເບິດລະ ນີ້ເງິນຄຳກໍມີນີ້ແຫຼະເດີ ເງິນຢູ່ນີ້ລະ ຄັນບໍ່ພໍກໍຊິໄປຖາມທະນາຄານພຸ້ນແຫຼະ ເພາະເພິ່ນແນບໄວ້ເລີຍ ບໍ່ທັນໄດ້ແກະໄດ້ນີ້ ທາງນີ້ກໍບໍ່ທັນໄດ້ແກະໄດ້ ຖືມາລ້າໆໄດ້ນີ້ ຄັນບໍ່ພໍແລ້ວໄປຖາມກັນເບິດນີ້ໄດ້ນີ້ເນາະ ຄຳກໍຢູ່ນີ້ແຫຼະ ມັນມີໃນແສງຊື້ຄົບຊຸດແລ້ວເນາະ. ພໍ ຄັນເອົາອອກຈາກທະນາຄານລະພໍ ພໍເນາະ ແຕ່ວ່າຄັນບໍ່ພໍ ພາກັນໄປຖາມເບິດນີ້ແຫຼະ. ບໍ່ເປັນຫຍັງ ເອົາເດີ ເດີ ເດີ ຖືວ່າທຸກຢ່າງຄົບຖ້ວນເດີ ມາແກ້ວ ມາເຮືອ ມາ ຖືວ່າມາຄົບທຸກຢ່າງ ນີ້ມື້ງານຍາມດີແຫຼະ. ໂອ້ ທາງ ປກສ ບໍ່ຖືກຕ້ອງ ເນາະ ກໍຊິມີນັ້ນ ຖືວ່າທຸກຢ່າງກໍມອບໃຫ້ທາງພິທີເລີຍ. ຄັນແລ້ວແລ້ວເອົາໄວ້ຕົງນີ້ນະ ເພາະວ່າ ໂອ້ ມັນບໍ່ແລ້ວ ແລ້ວ ແມ່ນ ຍ້າຍເອົາໄວ້ນະ ເນາະ ເອົາ ຂອງເຂົາຂອງຄຸນເຈົ້ານີ້ເອົາໄວ້ ຂອງຮັ່ງຂອງມີນີ້ເດີ ເອົາ ໂອ້ຍ ກະເປົາໃຫ້ມັນໜ້ອຍໂພດ ເອົາມາ 200 ລ້ານ ຄຳກໍໄດ້ 2 ສະຫຼຶງ ເອົາເງິນໃຫ້ໄດ້ຄັບ 20 ສະຫຼຶງພຸ້ນບາດນີ້. ຄຳລະຂອງພໍ່ນາງນັ້ນໂລດ ຄຳນະ ໃຫ້ປູ່ໃຫ້ຍ່າຂອງພໍ່ນີ້ນາງນັ້ນໂລດ. ເອົາມາ ມາ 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 ເຈົ້າ ມາ ເຈົ້າບ່າວໃສ່ກໍໄດ້. ບໍ່ພ້ອມກໍບໍ່ເຫັນເນາະ ບ້ານເມືອງກໍບໍ່ເຫັນ. ເຈົ້າບ່າວໃສ່ໃຫ້ໂລດ. ເອົາ ນີ້ເດີ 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 ເຈົ້າຄຳເດີ ຄຳແທ້ນີ້. ຄູ່ຜົວເມຍ ໂອ້ຍ ໄທງາມເນາະ ຜູ້ນີ້ແຫຼະ ຜູ້ທີ່ວ່າສືບສານນາງມູນ ມາເປັນເຂີຍຜູ້ທີເທົ່າໃດເດ້ນີ້ເນາະ. ລູກຊາຍຫຼ້າກໍຍັງມີຢູ່ບໍ່ລູກສາວ? ໃສ່ຜ້າເຂົ້ານີ້ ເອົາແນ່ນີ້ຕູ້ ລູກສາວ ລູກຊາຍຫຼ້າ ເລົ່າຫາ ເອົາ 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 ບ ແນບ ແນບ. ແລ້ວລະບໍ່ ແລ້ວ ແລ້ວລະບໍ່ ໄປຕາມຫຼັກເກົ່າ ທຳສັນ ທຳນົມກ່ອນ ແລ້ວລະບໍ່ ແລ້ວລະບໍ່ ມອບຂອງຂວັນໄດ້ຢູ່ບໍ່? ໂອ້ ໄດ້ລະບໍ່? ບໍ່ໄດ້ ເຄີຍ.